ໃນວັນທີ 19 ມັງກອນ 2025 ທີ່ສຳນັກປະຕິບັດວິປັດສະນາກຳມະຖານ ວັດປ່ານາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ມີພິທີເປີດໂຄງການຝຶກອົບຮົມກຳມະຖານ ໃຫ້ນັກຮຽນສາມັນສຶກສາສົງໄລຍະພັກຮຽນ 1 ໃຫ້ນັກຮຽນມັດທະຍົມສົງສາມແຫ່ງ, ມັດທະຍົມສົງໂສກປາຫຼວງ, ມັດທະຍົມສົງດົງໂດກ ແລະ ມັດທະຍົມສົງນາຊາຍທອງ ຈຳນວນ 300 ອົງ. ຝ່າຍສົງນຳພາໂດຍພະອາຈານ ວັນຄຳ ວົງສາສຸລິນ ຮອງປະທານອົງການພຸດທະສາສະໜາສຳພັນລາວ ນະຄອນຫຼວງວຽງຈັນ, ຫົວໜ້າກຳມາທິການສຶກສາສົງນະຄອນຫຼວງວຽງຈັນ, ພະອາຈານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ສູນກາງອົງການພຸດທະສາສະໜາສຳພັນລາວ ພ້ອມດ້ວຍຄະນະ. ຝ່າຍຄາລະວາດມີທ່ານ ຄຳຢາດ ລາດສາດາວົງ ຫົວໜ້າກົມສາສະໜາ ສູນກາງແນວລາວສ້າງຊາດ ພ້ອມຄະນະສັດທາອຸປະຖຳ. ການເປີດໂຄງການຝຶກອົບຮົມກຳມະຖານໃນຄັ້ງນີ້ ເພື່ອສົ່ງເສີມສາມະເນນໄດ້ໃຊ້ເວລາວ່າງໃຫ້ເປັນປະໂຫຍດ ແລະ ຫ່າງໄກສິ່ງເສບຕິດ, ເພື່ອພັດທະນາສາມະເນນໃຫ້ຮູ້ວິທີປະຕິບັດໃນທາງພຸດທະສາສະໜາຢ່າງຖືກຕ້ອງ, ເພື່ອປູກຝັງຄຸນນະທຳທາງພຸດທະສາສະໜາໃຫ້ງອກງາມໃນຈິດໃຈຂອງສາມະເນນ ຈົນສາມາດນຳໄປປະຕິບັດ ແລະ ນຳໃຊ້ໃນຊີວິດປະຈຳວັນຢ່າງເໝາະສົມ. ການກິດຈະກຳດັ່ງກ່າວແມ່ນໄດ້ເອີ້ນວ່າເນັ້ນທາງດ້ານການປະຕິບັດຫຼາຍກວ່າພາກທິດສະດີ, ເນື່ອງຈາກວ່ານັກຮຽນສົງກໍໄດ້ຮຽນພາກທິດສະດີມາຫຼາຍ, ສະນັ້ນຍັງຂາດແຕ່ການປະຕິບັດ. ທາງກຳມາທິການເຜີຍແຜ່ຈຶ່ງເຫັນສົມຄວນວ່າການປະຕິບັດເປັນສິ່ງທີ່ສຳຄັນ ແລະ ກໍຈຳເປັນໃຫ້ແກ່ຄົນຮຸ່ນໃໝ່, ໂດຍສະເພາະແມ່ນນັກຮຽນສົງທີ່ເປັນ ເອີ້ນວ່າເຍົາວະຊົນ ຄົນຮຸ່ນໃໝ່ ຈະຕ້ອງໄດ້ເຂົ້າໃຈແນວທາງຂອງການປະຕິບັດຢ່າງຖືກຕ້ອງ ແລະ ກະສາມາດ ເອີ້ນວ່ານຳໄປໃຊ້ໃນຊີວິດປະຈຳວັນໄດ້ຢ່າງຖືກຕ້ອງ ແລະ ກະສອດຄ່ອງຕາມຫຼັກທຳຄຳສອນຂອງພະພຸດທະເຈົ້າຢ່າງແທ້ຈິງ. ການປະຕິບັດດັ່ງກ່າວກໍມີນັກຮຽນຈຳນວນ 300 ກວ່າອົງ. ແນ່ນອນແລ້ວວ່າການອຸປະຖຳຄ້ຳຊູບາງດ້ານ ເຊັ່ນວ່າອາຫານ, ນ້ຳປານະ ແລະ ເຄື່ອງດື່ມ ກໍອາດຈະບໍ່ພຽງພໍ. ຈຶ່ງຂໍບອກຂ່າວລາບຸນມາຍັງສັດທາທັງຫຼາຍຜູ້ໃຈບຸນມາຮ່ວມເປັນເຈົ້າພາບຖວາຍ ເອີ້ນວ່າອາຫານ, ນ້ຳດື່ມ, ນ້ຳປານະ ໃຫ້ແກ່ສາມະເນນຕາມກຳລັງສັດທາ ແລະ ໂຄງການຝຶກອົບຮົມສິນລະທຳວິປັດສະນາກຳມະຖານໃຫ້ນັກຮຽນສາມັນສຶກສາສົງນະຄອນຫຼວງວຽງຈັນ ເປັນໂຄງການສົ່ງເສີມພຸດທະສາສະໜາ ແລະ ວັດທະນະທຳລາວ. ສາມະເນນຈະໄດ້ຮຽນຮູ້ດ້ານຄຸນນະທຳ, ເປັນການປູກຈິດສຳນຶກໃນການພັດທະນາຕົນເອງໃຫ້ຮູ້ຈັກໃຊ້ຊັບພະຍາກອນຢ່າງປະຢັດ ແລະ ພຽງພໍ. ພ້ອມດຽວກັນຈະໄດ້ຮຽນຮູ້ເທົ່າທັນກັບສື່ຕ່າງໆ, ຮູ້ໂທດໄພ ແລະ ຫ່າງໄກຢາເສບຕິດ, ເຂົ້າໃຈຕໍ່ໜ້າທີ່ໃນການປະຕິບັດຕົນຕໍ່ຄູບາອາຈານ, ສາມາດປ່ຽນແປງພຶດຕິກຳຈົນກາຍເປັນລູກທີ່ດີຂອງພໍ່ແມ່, ເປັນສິດທີ່ດີຂອງຄູອາຈານ, ເປັນພົນລະເມືອງທີ່ດີຂອງປະເທດຊາດ ແລະ ເປັນທາຍາດທີ່ດີຂອງພະພຸດທະສາສະໜາ. ໃນນາມພວກຂ້ານ້ອຍເນາະທັງຫຼາຍ ຂໍເຊີນຊາວພຸດທະສາສະນິກະຊົນທັງຫຼາຍ ຊ່ວຍເປັນກຳລັງໃຈ ຫຼື ຊ່ວຍໃຫ້ອຸປະຖຳໃນໂຄງການດັ່ງກ່າວ, ຊຶ່ງຂ້ານ້ອຍມອງເຫັນໄດ້ວ່າເປັນກິດຈະກຳທີ່ວ່າມີຄວາມສຳຄັນ, ຊຶ່ງໃນນັ້ນເພິ່ນກໍໄດ້ເນັ້ນໜັກທັງໝົດຢູ່ໃນກິດຈະກຳນີ້ ກໍເປັນກິດຈະກຳທີ່ວ່າສົ່ງເສີມໃຫ້ເປັນທາຍາດຂອງພຸດທະສາສະໜາ, ເປັນບຸດທີ່ດີຂອງປະເທດຊາດເນາະ, ເປັນນັກຮຽນຮູ້ທີ່ດີ, ເປັນນັກພັດທະນາທີ່ດີ. ສະນັ້ນແລ້ວ ກິດຈະກຳດັ່ງກ່າວນີ້ກໍຖືວ່າມີຄວາມສຳຄັນຫຼາກຫຼາຍໃນພຸດທະສາສະໜາ ແລະກະທາງດ້ານສັງຄົມ ກໍຖືວ່າບຸກຄົນໃດທີ່ໄດ້ຜ່ານການອົບຮົມ ຮຽນຮູ້ຫຼັກສິນລະທຳ ຄິດວ່າໃນອະນາຄົດຂ້າງໜ້າກໍຈະນຳພາປະເທດຊາດກ້າວເຂົ້າສູ່ຄວາມຈະເລີນ, ສາມາດນຳພາ ແລະ ພັດທະນາປະເທດຊາດໃຫ້ຢູ່ໃນຫຼັກສິນຫຼັກທຳເນາະ. ອົງການພຸດທະສາສະໜາ, ສະຖາບັນສຶກສາທັງພາກລັດ ແລະ ເອກະຊົນ, ອຳນາດການປົກຄອງທ້ອງຖິ່ນ ໄດ້ຮ່ວມກັນພັດທະນາສາມະເນນໃຫ້ເປັນຜູ້ທີ່ມີຄຸນນະທຳ, ສິນລະທຳ, ຈະລິຍະທຳທີ່ດີງາມ. ສາມະເນນມີຄວາມຮູ້ຄວາມເຂົ້າໃຈຕໍ່ຫຼັກຄຳສອນ ແລະ ສາມາດນຳຫຼັກທຳໃນທາງພະພຸດທະສາສະໜາໄປໃຊ້ໃນຊີວິດປະຈຳວັນໄດ້, ເຊິ່ງຈະເປັນການຊ່ວຍແກ້ໄຂບັນຫາໄພສັງຄົມ, ແກ້ໄຂບັນຫາຄວາມບໍ່ສະຫງົບພາຍໃນວັດ, ແກ້ໄຂບັນຫາຢາເສບຕິດ, ແກ້ໄຂບັນຫາການໜີໂຮງຮຽນ ແລະ ແກ້ໄຂບັນຫາການປະພຶດຜິດຕໍ່ຫຼັກທຳວິໄນສົງ. ໂຄງການດັ່ງກ່າວແມ່ນເລີ່ມແຕ່ວັນທີ 18 ມັງກອນ ຈະສິ້ນສຸດລົງໃນວັນທີ 26 ມັງກອນ 2025.